ກຳລັງມັດແຍງຢູ່ພີ່ນ້ອງ ຊິພາກັນລົງມາສອນເນາະ ຢູ່ໜອງ ສອນລະຮວກ ສອນແມງໜ້ຽວເນາະ. ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ສະບາຍດີເດີພີ່ນ້ອງ. ເອົາແຍງລົງມາເລີຍ ຊວນລາວມາສອນເບິ່ງ. ລອງເບິ່ງເນາະ. ແຕ່ກ່ອນແມງໜ້ຽວຫຼາຍເດ້. ຍາມນີ້ລະແມງໜ້ຽວລະຮວກ. ໄປ ລໍລຸ້ນນຳກັນພີ່ນ້ອງເນາະ ວ່າຊິໄດ້ຫຍັງ. ມັນຄືເປັນອັນນີ້ວະ? ສາວລອຍກັບແມ່ຖາວອນສອນພີ່ນ້ອງ. ກ່ຽວເຂົ້າບໍ່? ເຮົາກໍສອນຢູ່ໜອງນ້ອຍລອງເບິ່ງເນາະ ສອນແຖວໜອງນ້ອຍລອງເບິ່ງ ຈັ່ງຊິໄປສອນຢູ່ໜອງເທິງ ແລ້ວກໍສອນແຖວໄຮ່ນາເບິ່ງເນາະ. ໄປ ລົງໄປ ເອີ ລອຍ ລອຍ ບັດນີ້ ຖືກໃຈມີເງິນແລ້ວບາດ. ຖິ້ມຂຶ້ນມານີ້ ເອີ ໄປແລ້ວບໍ່ໄດ້ມາທາງນີ້. ໄດ້ຖືໃຫ້ດອກ. ສາວລອຍຍັງຫຼອນຢູ່ພີ່ນ້ອງ. ໄປ ໄປ ລໍລຸ້ນເນາະພີ່ນ້ອງ. ລໍລຸ້ນພີ່ນ້ອງ. ຂຶ້ນພີ້ເລີຍ ສາວລອຍເພິ່ນຢາກສອນພີ່ນ້ອງ. ຕ້ອງທາຢາກັນປວກ. ສອນບາດດຽວເຕະຂອບໜອງມາເລີຍ. ເອົາລົດກະ ໄດ້ອະໄລ ໄດ້ອະໄລ. ເອົາເຄັງບໍ່ນະ? ປ້າ ເຕັມຢູ່ ປ້າ ລູກພໍ່ຫຍັງນະ? ປ້າ ແລ້ວກະປູ. ໂອ້ຍ ປູເອົາມາໃສ່ແກງແມ່ນີ້. ເອີ ຜັກແພນຳ. ນັ້ນນະ ໂຕດຽວໃຫຍ່. ປາດ ກະປູ ອີກກະປູ. ມັນໜີບຕີນນີ້. ປາດ ກ້າມຈອຍ ເຈົ້າວ່າແມ່ນກະປູນະ. ກ້ນກະປູ. ມີຫອຍເອົາມາ. ນັ້ນ ເອົາຄ່ະ ກ້ນກະປູ. ຍັງນ້ອຍ ຍັງນ້ອຍຢູ່ເນາະ. ປາດໂທ້ ພີ່ນ້ອງເບິ່ງ. ແມງໜ້ຽວນະ. ນີ້ ຕົວໃຫຍ່ກໍມີຢູ່ ຫັກແຍງນ້ອຍເນາະ. ລູກພໍ່ຫຍັງ? ຫົວກົບ. ອັນນີ້ຫົວຂຽດຕະປ໋ອງໄດ໋ ໂຕທ້ອງຂາວໆນີ້. ນີ້ລະຫົວກົບ. ອັນນີ້ ຍັງນ້ອຍເນາະ. ບໍ່ ນ້ອຍໂພດ. ທຳລາຍໄດ້ແລ້ວ. ຫົວນ້ອຍ. ຕອນນີ້ທຳລາຍໄດ້ ຕົວນ້ອຍຫຼາຍເນາະ. ບໍ່ ປ່ອຍ ປ່ອຍມັນ ສອນມັນໃໝ່. ນີ້ຫົວກົບ. ເອີ ນີ້ແຫຼະ. ເອົາຫົວກົບ. ເອົາບໍ່? ຕົວໃຫຍ່. ຫົວກົບບໍ່ຫຼາຍເນາະ. ແມ່ນມັນເປັນອັນນັ້ນນະ. ບໍ່ຫຼາຍ. ເບິ່ງດູທາງນີ້ ໂອ້ ຍັງນ້ອຍເນາະ. ໜຽວເນາະ. ປ່ອຍມັນ. ຍັງໜຽວບໍ່ເຫັນ. ເຮັດຫົວເອງ. ຍັງນ້ອຍພີ່ນ້ອງເນາະ. ຕິດປ່ອງ ສອງຂາວໆ. ສອນບ້ານໃໝ່. ນ້ອງນີ້ຍັງນ້ອຍຢູ່. ເບິ່ງອີ່ຫຍັງເດ້? ມີເຊັກເບິ່ງເດ້ດຽວນີ້. ຢ້ານປີງຈັບເພິ່ນ. ຫຼອນເລີຍເບາະ. ປີງຈັບງົມຫອຍນີ້ພີ່ນ້ອງ. ປີງຈັບງົມຫອຍແລ້ວນະ ຍ່າງຂຶ້ນມາບັກໄກໆ ມາກິນເຂົ້າແລ້ວ ຈົນອາບນ້ຳ ຍັງບໍ່ຮູ້ເມື່ອວ່າປີງຈັບຂາ. ເບິ່ງນ້ອງນ້ອຍບັດນີ້ພີ່ນ້ອງ ລອງສອນເບິ່ງ. ອຸ້ຍ ປາດຸກ. ມັນບໍ່ມຸດຂີ້ດິນບໍ່? ປາດຸກບໍ່? ເອົ້າ ເອີ ໄລ່ມັນຕິ. ຕົກໃຈເບິດ. ສອນໄລ່ໆເທື່ອ. ນຶກວ່າປີງເວີຍ. ເຫັນປາດຸກລອຍ. ອາຍຸ ແຕ່ຫົວນ້ອຍນະ. ມີແຕ່ຮວກນ້ອຍ. ໂອ້ ສ່ອນໄມ້ ສ່ອນເອົາປາດຸກ ມີປາດຸກເສີຍ. ສ່ອນໄປແລ້ວມັນດຸດລົງປາດຸກນະ ມັນໝົ່ນລົງໄປແນ່ນະ ມັນເອົາບໍ່ໄດ້ດອກ. ເບິ່ງນ້ຳພີ່ນ້ອງ. ໃຫ້ມາຕັດຕົວຕອນນີ້. ເບິ່ງໂຕ່ງເຮົານະພີ່ນ້ອງ ໄຫຼຈອກໆ ນີ້. ໂຕ່ງໄປແລ້ວ ນີ້ໄດ້ເຮັດໃໝ່ພີ່ນ້ອງ ບ່ອນເຝົ້າໂຕ່ງເຮົາໝຸ່ນແອບແຫຍບເລີຍ. ໄມ້ຄານໂຕ່ງຍັງດີຢູ່. ອັນນີ້ອາດຊິໄດ້ຢູ່ນີ້ ແນມເບິ່ງໃຫ້ມັນນ້ຳໃສຢູ່. ປາບືນລົງມານີ້ຈັກ ນ້ຳໂຕ່ງໄຫຼເດ້. ໂອ້ຍ ງູຫຍັງນະ ງູຂຽວ ງູຂຽວ ອອກມາແມ່. ງູຂຽວໄລ່ ກະໂດດໄລ່ກິນ. ຫຍັງ? ງູຂຽວ ຈົ່ງເຕ້ງຢູ່ນະ. ຈະກະໂດດ. ເອີ. ໂອ້ຍ ຂົນລຸກ. ນີ້ນະ ກະໂດດຕາມຫຍັງມັນ. ເຫັນບໍ່ພີ່ນ້ອງ? ຈັກແມ່ງອີ່ຫຍັງກະໂດດ ມັນກະໂດດໄລ່ຕາມມັນ. ໂອ້ຍ ກະໂດດ. ນີ້ນະ ເອື້ອຍເລື່ອຍຢູ່. ງູຂຽວບໍ່ມີພິດ. ລອງມາສ່ອນຢູ່ໄຮ່ນາພີ່ນ້ອງ. ມື້ນີ້ບັນຍາກາດດີດີພີ່ນ້ອງເບິ່ງ ຄຶ້ມຟ້າຄຶ້ມຝົນ ບໍ່ແດດ ອາກາດເຢັນສະບາຍເລີຍ. ນ້ຳແຖວໄຮ່ນາເຮົາກໍເຕັມໄຮ່ເຕັມຄັນເບິດພີ່ນ້ອງເນາະ. ເບິ່ງແດ່ ດຳນາໄດ້ເລີຍເນາະ. ແຕ່ລະປີນະ ໄຖຫຸດນານະ ມີແຕ່ນ້ຳແຫ້ງໆ ບໍ່ມີຮອດນ້ຳ ດິນແຫ້ງ. ປີນີ້ເພາະວ່ານ້ຳເຕັມໄຮ່ນາ ໄຖຫຸດນາມີນ້ຳປີນີ້ ໄຖງ່າຍພີ່ນ້ອງ. ບັດນີ້ລອງເບິ່ງໜອງນ້ອຍໂຕນີ້ ຫາໄຮ່ນີ້ນ້ຳເຕັມຄັກອີ່ຫຼີ. ຊິຂຶ້ນທາງໃດ? ຊິໄປລັດ. ນ້ຳເຕັມໄຮ່ເຕັມຄັນ ຊິສອນຢູ່. ມີແຕ່ເທົາ ປາໂທ. ລໍລຸ້ນ. ຄືເຫັນແຕ່ເທົາ. ເຫັນອະໄລໄໝ? ບໍ່ມີພີ່ນ້ອງ ໄດ້ໜ້ອຍດຽວ ລະຫວກໜ້ອຍດຽວ. ໜອງນະມັນຫຼາຍຢູ່ ແຕ່ມັນຍັງນ້ອຍ. ສ່ອນໄປ ສ່ອນນີ້ ໄປທາງນີ້. ມີແຕ່ເທົາ ເທົາກໍເປັນໄວແທ້. ເບິ່ງນ້ຳນະພີ່ນ້ອງ ນ້ຳຈົນວ່າລົ້ນໄຮ່ລົ້ນຄັນ ໄຮ່ນ້ຳສ້າງ ຫຼາຍຄັກປານຫຍັງ. ເຈົ້າຊິໄປລອຍຫຼິ້ນ ຄິດຮອດສະໄໝແຕ່ຍັງນ້ອຍເດ້. ລອຍຫຼິ້ນນີ້ຄັກປານຫຍັງເດ້ນີ້. ເບິ່ງເດີພີ່ນ້ອງ. ໂອ້ຍ ໜາວ ຕົວຊິຊຸດສະປຽນ. ມີແຕ່ນ້ຳຫຼາຍນະປີນີ້ ຝົນຕົກແຕ່ຫົວປີເລີຍປີນີ້ ນ້ຳຫຼາຍເບິດສູ່ໄຮ່ເລີຍ ເຕັມໄຮ່ເຕັມຄັນເນາະ. ແບບນີ້ກໍຄືຍາມນາຢູ່ເນາະພີ່ນ້ອງ. ເບິ່ງບັນຍາກາດຢູ່ທົ່ງນາເຮົາເອງເນາະ. ອ່ະ ໄປສ່ອນຢູ່ເທິງພີ່ນ້ອງບັດນີ້. ປີນີ້ບັນຍາກາດດີແຮງພີ່ນ້ອງ. ຫອຍຈູບພີ່ນ້ອງເບິ່ງ ຫອຍຈູບ ເຫັນບໍ່ນີ້ເນາະ. ນີ້ພີ່ນ້ອງ ມັນກຳລັງໄຕ່ຢູ່ ກຳລັງຫຼາຍເນາະ. ເຮົາຂຶ້ນມາສອດຢູ່ໄຮ່ນາເທິງໆ ພີ້ພີ່ນ້ອງ ທາງລຸ່ມບໍ່ມີ ມີແຕ່ໂຕນ້ອຍ. ລໍລຸ້ນບັດ ເຫັນແລ່ນຢູ່ເດ້ ຫົວກົບຫຼືຫົວຂຽດ ລໍລຸ້ນ. ໂອ້ ຫົວກົບບໍ່ ຫຼືອີ່ຫຍັງ? ປ້າດ ຫົວກົບເປັນຂາເປັນແຂ້ງຢູ່ເລີຍ. ຫົວກົບເປັນຂາເປັນແຂ້ງເລີຍ. ບາດແລກຢູ່ຖຽງ ຢູ່ໄຮ່ນາເທິງໆ ພີ່ນ້ອງ. ເອີດ ມີດ ວ້າ ໂອ້ຍ ມັນເຕັ້ນໄປແລ້ວ. ເອົາຄ່ະ ໂຕມັນເປັນຂາກໍເອົາຕິ. ເບິ່ງນີ້ ມັນເປັນຂາແລ້ວນີ້. ອ້າວ ກະໄຮ່ໃໝ່ກະແມ່ນໃຫ້ມັນໄປ ໄຮ່ນ້ຳຫຼາຍເດ້ ເຮົາສອນບໍ່ໄດ້. ຫົວກົບ ນັ້ນໆ ອຸບໆ ມັນເປັນຂາແລ້ວເນາະ ນີ້ໃຫຍ່ແລ້ວນີ້ນະ. ໃຫຍ່ແລ້ວ. ເອົາບໍ່? ໃກ້ຊິເປັນໂຕກົບແລ້ວ. ເອົາບໍ່? ບີບເອົາ ບີບເອົາ ເຂົາບໍ່ເອົາບໍ່? ປີນີ້ຝົນຕົກດີ ແລ້ວກົບຂຽດຫຼາຍ ກົບຂຽດເລີ່ມຫຼາຍແລ້ວພີ່ນ້ອງ. ປາສີເຂັງກໍກຳລັງມີ. ແຕ່ລະປີນະບໍ່ໄດ້ຄ່ອຍຫຼາຍໄດ້ຂຽດ. ໂຕໃຫຍ່ນະ ມັນຊິພົ້ນທັນ ແຕ່ກໍເຫັນລິບລັບລິບລັບຢູ່. ລູກປາເຂັງກຳລັງສຳເລັດຢູ່. ນີ້ແມງຫງຽວກໍຍັງນ້ອຍຢູ່ເນາະ. ນີ້ແມງຫງຽວ ຫອຍນ້ອຍກໍບັກຫຼາຍ ແຕ່ວ່າມັນເຂົ້າກັບ. ໃຫຍ່ໄວເນາະຫອຍອັນນີ້ ມັນກໍອອກມາວາງໄຂ່ໃຫຍ່ເລີຍ. ໃຫຍ່ບໍ່ ໃຫຍ່ບໍ່? ດຽວ ປາເຂັງນ້ອຍ ປາເຂັງນ້ອຍ ປ່ອຍ ດຽວມັນຕາຍ. ມາເບິ່ງ ຂ້ອຍຂຽດຫຼາຍ ໆ ຮູ້ວ່າຂຽດຫຼາຍເນາະ. ເບິ່ງນີ້ ປີນີ້ຂຽດຫຼາຍເດ້ພີ່ນ້ອງ. ແມງໜຽວມັນຍັງນ້ອຍຢູ່ ເຫັນບໍ່? ແມງໜຽວບໍ່ໃຫຍ່ເປັນຈັກເທື່ອ. ພຸ້ນແລ້ວ ໄດ້ກະໂຕນ້ອຍໆ ໄປພຸ້ນແລ້ວ. ບໍ່ມີສອນໃສ່. ມາບາດທີສອງພີ່ນ້ອງ ບາດທີສອງຈ້າ. ຫົວກົບຫຼືຫົວຂຽດຫຼາຍເດ້. ມັນເພິງ. ຍັງແລ່ນຫຼຸດໆຢູ່. ໂອ້ ມັນເຕັ້ນຢູ່ດອງໆເນາະ ມີຂາແລ້ວ. ຫົວຂຽດສ່ວນຫຼາຍ ມັນໃຫຍ່ນະພີ່ນ້ອງ ທາງເທິງ ທາງລຸ່ມມັນຍັງບໍ່ໃຫຍ່. ເອີຍ ວ້າວ ວ້າວ ເບິ່ງແດ່ ມີແຕ່ປາເຂັງນ້ອຍຫັ້ນນະ ຫົວກົບ. ປາເຂັງນ້ອຍຫຼາຍແທ້. ປາດ ມີແຕ່ປາເຂັງນ້ອຍໄຮ່ນີ້. ຫົວມີຂອງບໍ່ຫຼາຍ. ປາເຂັງນ້ອຍຫຼາຍແຮງ. ບໍ່ຫຼາຍ ແຕ່ວ່າມັນໂຕໃຫຍ່ເນາະ. ແຕ່ມັນໂຕໃຫຍ່ ແລ້ວນ້ອງນ້ອຍນະສອນຢູ່. ບໍ່ໄດ້ຈະຄ່ອຍສອນໃຜ ມີຢູ່ໃນຫົວກົບ. ນີ້ເບິ່ງປາເຂັງ ສອນແມ່ພາຍມັນບໍ່ມີດອກ ພານຂຶ້ນມາ. ເຂັງຫຼາຍອີ່ຫຼີເນາະ. ໜຽວກໍຍັງໂຕນ້ອຍ ໜຽວກໍຍັງນ້ອຍ. ໂອ້ ເດ້ແມງອັນນີ້ແຫຼະນີ້ ກຳລັງໃຫຍ່ ເອີ້ນແມງອີ່ຫຍັງນີ້. ມີແຕ່ປາເຂັງ. ມາເບິ່ງບາດທີສາມພີ່ນ້ອງເນາະ ລໍລຸ້ນ. ງຽບບໍ່? ລໍລຸ້ນພີ່ນ້ອງ. ມີແຕ່ປາເຂັງນ້ອຍເລີຍ. ປາເຂັງນ້ອຍວ່າໂຕະ ແລ້ວປາຊິດອອກ ໂອ້ ກຳລັງຊິໃຫຍ່ ຄັນບໍ່ບົກນີ້. ບາດທີສີ່ພີ່ນ້ອງ. ນ້ຳຂຽວໆນັ້ນ ດຽວພີ່ນ້ອງ ມັນຈັກຊິມີເນາະ. ລໍລຸ້ນ. ໂອ້ ແມ່ນເນາະ ໄຮ່ເມື່ອກີ້ນີ້ບໍ່ໄດ້. ບາດທີຫ້າ ຂຶ້ນມາສອນຢູ່ເທິງພີ່ນ້ອງ. ລໍລຸ້ນ ບ່ອນຝຸ່ນຫຼາຍໆນີ້ ມັນມັກຢູ່ເນາະ ນະຫົວ. ວ້າ ເທົ່າຫຼາຍອີ່ຫຼີ. ມາ ເອົາລຸ້ນເບິ່ງໄຮ່ນີ້ພີ່ນ້ອງ. ເທົ່າຫຼາຍ ເທົ່າຫຼາຍໆ ກົບຂຽດຫຼາຍບໍ່ຈັກ. ຂຶ້ນມາໄປແອະແຍະຢູ່. ມີແຕ່ໄຮ່ແຫຼະເນາະ. ກົບຂຽດໄຮ່ດຽວ. ລໍລຸ້ນ. ໂອ້ຍ ເທົ່າສຸດຍອດອີ່ຫຼີ. ນີ້ແຫຼະເຫັນຢູ່. ເປັນໄດ້ໄຮ່ນີ້ບາດນີ້. ໂອ້ ແຕ່ຮວກຫຼາຍເດີ. ແຕ່ຮວກຂຽດໄຮ່ນີ້. ແຕ່ວ່າບໍ່ທັນໃຫຍ່ເດີ. ແຕ່ລະຮວກຂຽດ. ຂຽດບໍ່ນີ້? ເອີ ຮວກຂຽດ ບໍ່ໄດ້ແມ່ນຮວກກົບ. ປ້າ ຊຸຍໆ ເອົາຢູ່ບໍ່? ເຂົາບໍ່ກິນຮວກຂຽດ. ເຂົາກິນຮວກ. ມັນເປັນຫຍັງ? ມັນຊິເປັນຫຍັງ? ກໍກິນໄດ້ ຫາກຄັນໃຊ້ຕົວນ້ອຍ. ນ້ອຍບໍ່? ໃຜຢາກກໍມັກ ແລ້ວແຕ່ຜູ້ມັກນະ. ເດ້ແມງໜຽວເຮີ້ຍ. ແມງໜຽວບໍ່ໃຫຍ່. ເອົາ ຂ້ອຍຢາກແມງໜຽວນະພີ່ນ້ອງ. ນີ້ ແຕ່ມັນບໍ່ທັນໃຫຍ່. ເດ້ແມງກະຈິດນີ້. ນີ້ ມັນຍັງນ້ອຍ. ແຕ່ເຂົາຫຼາຍ. ແລ້ວແຕ່ຜູ້ມັກພີ່ນ້ອງ ມັນກໍກິນໄດ້ຄືກັນຫັ້ນລະ. ແຕ່ສ່ວນຫຼາຍເຂົາເຈົ້າມັກກິນແຕ່ລະຫົວກົບ. ເດ້ໆ ແມງອັນນີ້ຄືຫຍັງ? ແມງຕັບເຕົ່າ ແມງຫຍັງ? ແມງຂະສານ. ແມງຂະສານ. ເອົາບໍ່ແມງຂະສານ? ເອົາມາລູກ. ເດ້ ກິນໄດ້ກໍເອົາ. ເອົາໂລດນະ ຫົວຂຽດ. ມັນຢາກໄດ້ກະບີບເອົາ. ມັນຄືກັນແລ້ວກັບກົບ. ນີ້ ຂຽດຫຼາຍເນາະ ໄຮ່ນີ້. ປ້າດ ຫົວຂຽດເຕັມ. ນີ້ແມງໜຽວ ແມງໜຽວນະ ມີແຕ່ຊ່ຳນີ້ພີ່ນ້ອງ ກຳລັງໃຫຍ່. ຢ່າງຈຸ່ມຄັກຫຼາຍ ປີກແຮ່ງຈັບພະຍາເລີນຢູ່ລະໄທນາ. ລະໄທນາ ປີກຈັບລາວໃຫ້ພະຍາເລີນໄຖແທນ. ມັນມາແຕ່ໃສວະ? ກໍຂຶ້ນມາແຕ່ໜອງ ແລ້ວມັນຄວາຍເດ້ມາອາບນ້ຳແມ່. ຄວາຍມາອາບນ້ຳແມ່ ມັນໄປເອົາມາແຕ່ໜອງເດ້. ຂອງທ່າແຖວເຂດນີ້ນະ ມັນມີນ້ຳແຕ່ໃນນີ້ເດ້ ຄວາຍງົວມັນມາກິນຫຍ້າ ມັນມາເມບຢູ່ນີ້. ໄປ ໃສ່ມາເບິ່ງເດ້ ລະຫົວກົບ. ໃສ່ມາເບິ່ງດູນີ້ ລົງຕັງໄດ້. ຫົວກົບ. ເອົາປູນດອກຂ້ອຍ. ຫົວຂຽດ ຫົວຂຽດນະສຸດຍອດກັບປາເຂັງ. ຫົວກົບບໍ່ມີແມ່ ມີລະໂຕນີ້ຈັງໄປໃສ່ ຂຽດກະເອົາໂລດ. ມັນເປັນຄາໄປເບິດແລ້ວ ເພາະວ່າຫົວກົບ ເນາະ. ຊຸມຫຼັງນີ້ຫັ້ນກໍເປັນຄາ. ເອົາຫົວຂຽດນີ້ແຫຼະພີ່ນ້ອງ ມາໃຫ້ຄຸນຍາຍມົກ. ພໍມົກໜ້ອຍໜຶ່ງດອກ. ຫົວຂຽດລະລາຍອີ່ຫຼີ. ໃສ່ນ້ຳຮ້ອນ ມັນອ່ອນ ສະເພາະເຂົາຈະບໍ່ເອົາຍາຍ. ຂອງແຊບຂຶ້ນກັບຜູ້ມັກ. ເບິ່ງ ໄປລົງຢ່າງໄປໄດ້. ຢ້ານບໍ່? ຢ້ານປີງ ຖ້າເລີ່ມໄຖຫຸດມື້ນັ້ນ ປີງຈັບຂາ. ງົວຄວາຍມັນມາລົງຫັ້ນເນາະ ປີງຈັບຕິ. ຂອງງົວຄວາຍມັນຢູ່ແຖວນີ້ ເຮົາມັນມີນ້ຳບ່ອນໝູ່ ມີນ້ຳແຕ່ໃນນາເຮົານີ້ເນາະ ເຂດນີ້. ເຈົ້າໄປຈອບເບິ່ງອັນດອກ ອັນນັ້ນເຮົາຢູ່ເຮີ້ຍ ດອກກະຈຽວເຮົາຢູ່ ຕາຍແລ້ວບໍ່ເຈົ້າ? ບໍ່ຕາຍ ແຕ່ວ່າໃກ້ນະຊິສັບ. ສະຫຼຸບເອົາລູກຫົວຂຽດນຳບໍ່? ເອົາຫົວຂຽດໄດ້ບາດມັນບໍ່ໄດ້ເດ້. ຫົວກົບໄດ້ໜ້ອຍດຽວນີ້ເນາະ ມັນເປັນຂາເປັນແຂ້ງໄປເບິດແລ້ວຈັກ. ເປັນກຸ່ມຢູ່ເດ້. ຫານະແມ່ເງິນ ແມ່ປີງຈັບຂ້ອຍແລ້ວບັດນີ້. ພໍແລ້ວພີ່ນ້ອງ ມາເບິ່ງ ມັນມີແຕ່ລູກຮວກ ຂຽດຫຼາຍ ໄດ້ມົກໜ້ອຍໜຶ່ງ. ເມື່ອຄຸນຍາຍໝົກເນາະ ໝົກລອກຮວກ. ລູກຮວກ ຂຽນລາຍ ລະຮວກ. ຄລິບນີ້ກໍຊິໄດ້ເກັບວ່າອັນ ຈັກອີ່ຫຍັງເດ້ ມັນເປັນຕາຊິຈົບຢູ່ບໍ່ນີ້? ໄປແລ້ວເດີພີ່ນ້ອງ ສະບາຍດີ. ລານຳມາລາພີ່ນ້ອງເອີຍ. ຈັກອີ່ຫຍັງເນາະບາດ ບໍ່ຮູ້ເລື່ອງເລີຍວະ.